ຢູ່ຫ້ອງມັນນີ້ ແກງງົວ ແກງງົວ ນຳສະເໜີເມນູແກງງົວ. ມື້ນີ້ພີ່ນ້ອງມາໂຮມ ມື້ນີ້ພີ່ນ້ອງມາໂຮມ. ຢູ່ຫ້ອງ ຂັ້ນຕອນສຸດທ້າຍ ຂັ້ນຕອນ ຄັນເບີບໍ່ກິນເບຍກໍບໍ່ກິນໄດ້ ຜັກແຟວ ເອົາເບຍຊື່ ມີຜັກແຟວ ບົວ ຄົບ ມາແຄມຊະເອແຫຼະ ເອແລ້ວ ຂອງແທ້ແລ້ວ ຄັນບໍ່ເຊື່ອມາແຄມເອ ກິນນຳໂອ ເຊື່ອມັນ ຄືຫຼັງມັນຢູ່ນະ. ແຊບ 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 ແຊບ. ເອີ ກິນເບຍບໍ່ໄດ້ເດ້ ກິນໄດ້ໂອບະ. ຜູ້ໃດມາເອົາໄວ້ວະເບຍ ຄົນເນາະ ມາຕ້ອງແຂນອ່ອນແນ່ ເອີ ແຂນອ່ອນ ຕູ້ເຢັນນະ ຕູ້ເຢັນ ແຂນອ່ອນຍັງກວ່າຕູ້ເຢັນ ເປັນກອງເລີຍ ເປັນກອງແລ້ວຕຳເລີຍ ກອງອັນນ່າ ເບິ່ງເຂົາແດ່ເດີ ເຂົາສຸດລະ ເອົາ ເອົາມາຄືນນີ້ ຜູ້ໃດບໍ່ກິນຫຼືວ່າເອົາ ແລ້ວເອົາໄວ້ນີ້ ມີໜັງມີເຮົາ ແໝ ບໍ່ສາມາດເນາະ ມັນກໍຟັນໃນມື ເອີ ວ່າ ສູດແກງຊະເດ້ ເອົາເຈົ້ານີ້ຊະ ເຈົ້າໜ້າບອກໄວ້ ເອົາໄປກ່ອນ ເອົາໄປກ່ອນ. ກິນແລ້ວລະເຫີນແຊບນະເອວ ກິນແລ້ວລະເຫີນແຊບ. ກິນງົວໜ້ອຍນີ້ ກິນແລ້ວແຊບທຸກມື້ ກິນແລ້ວແຊບ. ເອີ ມາແຄນມາແລ້ວບາດນີ້ ແມ່ນ ຫິມະ ຫິມະ ໂອ້ ກິນຍາ ກິນຍາ ເອົາ ໂມງເລີຍລະກ່ອນເນາະ ແຂງ ເອີ ນ້ຳແຂງກ່ອນນະ ເອີ ດຽວຄົນລະເລື່ອງມາແຂງ ໃສ່ຊິຂໍເຮັດແຂງໄທເດີ ຄັນເຮົາຊິເອົາ ເອີ ແຂງນະ ເອົາໄວ້ເນາະ ມັນຈະແກ່ ເອົາ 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 ອັນນັ້ນແຫຼະ ກິໂລມັນນີ້ນະ ກິນນີ້ມັນເນາະ 250,000 ກິໂລ ຄຳໜ້ອຍເອົາມາ ແຊບເນາະ ນັ້ນກໍເອົາກິນຢູ່ນີ້ລະ 10 ລ້ານໄດ້ ຂຶ້ນດີບໍ່? ຂຶ້ນຫາຂຶ້ນແດ່ ນີ້ພວກພຽນກັນພວງເລີຍ.